ທັກທາຍສະບາຍດີ FC ທຸກທ່ານທີ່ຕິດຕາມຮັບຊົມເນາະ. ຄລິບນີ້ເຮົາຊິພາທຸກຄົນໄປຊົມບັນຍາກາດອັນຢູ່ເນາະ ດົງຢູ່ປ່າແບບທຳມະຊາດງາມໆ ວ່າຊິໄປ ມີ ສະໜັບສະໜູນມືຖືເລີຍ. ທັກທາຍສະບາຍດີ FC ທຸກທ່ານທີ່ຕິດຕາມຮັບຊົມເນາະ. ຄລິບນີ້ເຮົາຊິພາທຸກຄົນໄປຊົມບັນຍາກາດອັນຢູ່ເນາະ ດົງຢູ່ປ່າແບບທຳມະຊາດງາມໆ ວ່າຊິໄປ ມີຖ້ຳ ມີຫັ້ນມີນີ້ເນາະ. ນີ້ກະມີຖ້ຳທີ່ພັກອາໄສຂອງເຮົາມາຫາເຊາະຢູ່ຫາກິນທຸກຄົນ. ເປັນຖ້ຳໃຫຍ່ເດີທຸກຄົນເດີ. ນີ້ ຖ້ຳນີ້ກວ້າງທຸກຄົນ ຄົນໃນລະດັບ 30 ຄົນ ກຸ່ມ ມີນ້ຳໄຫຼທຸກຄົນ. ນີ້ ນ້ຳນີ້ໄຫຼຕະຫຼອດແລ້ງຕະຫຼອດຝົນເລີຍທຸກຄົນເອີຍ. ນີ້ ຖ້ຳນີ້ບໍ່ຄ່ອຍບໍ່ແຫ້ງ ຝົນຕົກແຫ້ງກໍບໍ່ແຫ້ງ ແບບມັນເປັນນ້ຳບໍ່ທຸກຄົນ ມັນໄຫຼລົງມານີ້ ເຮົາສາມາດຕົ້ມກິນໄດ້ເລີຍເດ້ນີ້. ນີ້ ນີ້ ກິນນ້ຳໄດ້ເລີຍ. ບັດນີ້ເຮົາຊິພາຊົມຕາມທຳມະຊາດຕາມທາງເນາະ ທາງເຮົາມາປ່ານີ້ແຫຼະ. ຂາກັບເນາະ ເຮົາຊິເອົາເຮັດຄລິບໜຶ່ງໃຫ້ທຸກຄົນໄດ້ຊົມໄດ້ເບິ່ງເນາະ. ນີ້ ທາງຂຶ້ນກໍພໍປະມານນີ້ແຫຼະທຸກຄົນເອີຍ ທາງຂຶ້ນຖ້ຳ ໜ້າຖ້ຳເລີຍ. ຕອນນີ້ເຮົາມາຮອດດ່ານນີ້ທຸກຄົນ ດ່ານນີ້ຖືວ່າສູງພໍສົມຄວນ ດ່ານນີ້ ພຸ້ນຄ່ອຍໄປປາ ເຫັນບໍ່ ພູເຂົາໜ່ວຍນັ້ນ ໜ່ວຍນັ້ນ ສອງສາມໜ່ວຍ ເພງເອີເຕີດຢູ່ທຸກຄົນ. ໂອ້ ດ່ານນີ້ຖືວ່າສູງພໍສົມຄວນເນາະ ດ່ານນີ້ນະ ຄ່ອຍໄປຈົນເຫັນພູນະ ໜ່ວຍພູສອງສາມໜ່ວຍພູຕໍ່ໜ້າພູທຸກຄົນ. ຕອນນີ້ເຮົາກຳລັງເດີນທາງທຸກຄົນ ເດີນທາງກັບເລີຍທຸກຄົນເອີຍ ກັບບ້ານແລ້ວບັດນີ້ ເອົາເງິນມານອນຄືນໜຶ່ງ ເຮົາຊິພາເນາະ ຊົມທຳມະຊາດຕາມທາງນີ້ແຫຼະທຸກຄົນ. ນີ້ ເປັນພູເຂົາ ເປັນດ່ານ ເປັນນັ້ນທຸກຄົນ. ດຽວຊິພາໄປຊົມວິວ ມີບ່ອນຊົມວິວອີກເດີທຸກຄົນເອີຍ. ໂອ້ ງາມ. ສ່ວນໂຕນັ້ນເປັນຜາ ຂຶ້ນໄປຫັ້ນເປັນດ່ານເດີທຸກຄົນເອີຍ. ນີ້ ເລບຕາມນີ້ ເປັນສອງຊັ້ນທຸກຄົນ. ນີ້ເປັນຮ່ອງນ້ຳໄຫຼລົງມານີ້ທຸກຄົນ ນີ້ ເປັນແຫຼ່ດ່ານ. ນີ້ກໍມີເປັນ ມັນຊິເປັນຕອນອັນຈຸດຫາກິນຂອງພໍ່ແມ່ປະຊາຊົນເຮົາເນາະ ເຂົາມາພັກຢູ່ນີ້ນະ. ນີ້ ເຂົາເຈົ້ານອນຢູ່ແປ້ນປູນອນທຸກຄົນ ເຈົ້າຊິກາງຜ້າຢາງຢູ່ຫັ້ນເນາະ ແຂນອູ້ຕາມນີ້ແຫຼະນີ້ທຸກຄົນ. ສ່ວນໂຕນີ້ນີ້ຊິເປັນຮ້ານແສນກິນຂອງເຂົາເຈົ້າທຸກຄົນ ເຂົາເຈົ້າຊິເອົາແນວກິນແນວຢູ່ມາວາງຢູ່ນີ້. ສ່ວນໂຕນີ້ນີ້ເປັນບ່ອນດັງໄຟ ໄດ້ເນື້ອໄດ້ຫຍັງ ເຂົາເຈົ້າມາຍ່າງນີ້ທຸກຄົນເອີຍ. ນີ້ ຍ່າງນີ້ ໄດ້ໝູໄດ້ເຄື່ອງກໍດີເນາະ ໄດ້ອາຫານການກິນນີ້ແຫຼະ ມາຍ່າງໄວ້ຢູ່ນີ້. ສ່ວນນ້ຳກໍເອົາຢູ່ຮ່ອງນັ້ນແຫຼະ ຈຸດທີໜຶ່ງ ອັນນີ້ ແຖວຢູ່ໝ່ອງນີ້ນະ ມີສອງຈຸດເດີທຸກຄົນເອີຍ. ເຮົາຊິພາໄປເບິ່ງຈຸດທີສອງບາດນີ້. ອັນນີ້ກໍຈຸດຂອງນ້ຳກິນຂອງຈຸດທີສອງ ຮ່ອງທີສອງ ຮ່ອງອັນນີ້ກໍຮ່ອງເຂົາເຈົ້າຕັກນ້ຳຢູ່ນີ້. ເຂົາເຈົ້າຊິໄປພັກຜ່ອນ ພັກທີ່ພັກເຂົາເຈົ້າຢູ່ຫັ້ນທຸກຄົນ. ໄປ ເຮົາຊິພາໄປເບິ່ງໝ່ອງພັກຜ່ອນບາດນີ້ ພັກ ເຂົາເຈົ້າພັກຫາຢູ່ຫາກິນນີ້ແຫຼະ. ນີ້ ໂອ້ ຫີນ ໂງ່ນຫີນນີ້ກໍທຳມະຊາດງາມໆ ທຸກຄົນນີ້. ມີກໍໄມ້ກະໂຕກກະໂຕນຢູ່ທາງເທິງ ເຫັນບໍ່ທຸກຄົນ? ທຳມະຊາດອັນງາມໆ ທຸກຄົນເອີຍ. ໂອ້ ສູງຂະໜາດທຸກຄົນ ໂງ່ນນີ້ ໂງ່ນຫີນນີ້. ຖ້າໄດ້ທຳມະຊາດຢູ່ເມືອໄຫວ ແຕ່ບ້ານນັ້ນຍົກເມືອໄຫວນີ້ກໍ ໜ້າຊື່ນຊົມເດ້ທຸກຄົນເດີ ໜ້າເບິ່ງໜ້າຊົມ. ນີ້ທີ່ເປັນຈຸດທີສອງຂອງເຈົ້າ ຢູ່ພັກນີ້ວ່າຊິໄປ ພັກລຸ່ມນີ້ ພັກນີ້ ພັກເທິງພຸ້ນກໍມີ. ນີ້ ນີ້ເຂົາເຈົ້ານອນ ດັງໄຟຢູ່ນີ້ນີ້ ແຂນອູ່ແຕ່ຫັ້ນມາຫັ້ນ ໄອ້ນັ້ນ ນອນແຖວນີ້ເດ້ນີ້ທຸກຄົນນີ້. ໃສ ແຖວນອນນີ້ນະ ຝົນຕົກມາກໍບໍ່ມີຢ້ານນີ້ນະ ເພິ່ງໄດ້ສີ່ ຫ້າ ຫົກ ເຈັດຄົນໄດ້ ບໍ່ເປະ ຫຼົບຝົນ. ສ່ວນເບິ່ງດູເຂ່ງເຂົາເຈົ້າໃຫຍ່ໆແທ້ນີ້ ປາດ ໂຕນີ້ ພັກໄດ້ຮອດໜ່ວຍໃຫຍ່ໆພຸ້ນລະ. ນີ້ ຈຸດນີ້ຊິເປັນ ອັນ ເຂົາເຈົ້າຊິມາວາງ ນັ້ນໃສ່ນີ້ແຫຼະ ຈຸດກິນເຂົ້າຂອງເຈົ້ານີ້. ສ່ວນໂຕນີ້ນີ້ເປັນ ກໍຄືເວົ້າແຫຼະເນາະ ຂ່າ ອັນນີ້ນະ ຂ່າຍ່າງເນີເຂົາ ເຈົ້າໄດ້ເນີ ໄດ້ໝູ ໄດ້ກວາງ ໄດ້ຟານ ກໍສຸດແລ້ວ ມາຍ່າງຢູ່ນີ້ ກະແຕກະຮອກກໍມາຍ່າງຢູ່ນີ້ ຈຸດເຮັດກິນເຮັດຢູ່ຂອງເຈົ້າ. ເຈົ້າຢ້ານຝົນຕົກ ເຈົ້າກໍເອົາຜ້າຢາງນັ້ນມາມຸງນີ້ນີ້. ນີ້ ຈຸດນີ້ກໍແມ່ນໄດ້ນີ້ໄດ໋ ດັງໄຟນີ້ ຂ່າຍ່າງໄອ້ໄດ້ນີ້ກໍໄດ້ ຄົນເອີຍ. ນີ້ ແຕ່ເຂົາເອາະແລ້ວ ອັນນັ້ນມັນ ແຕະມັນຢູ່ທາງລຸ່ມພຸ້ນນະ ນີ້ ແຕະມັນລົມພັດມາພີ້ແລ້ວທຸກຄົນເອີຍ. ນີ້ ເຮົາຂຶ້ນມານີ້ລຽບຮ້ອຍແລ້ວນີ້ ເປັນຂ່າຍ່າງເນີເລີຍນີ້. ໂອ້ ຂ່າບັກໃຫຍ່ໜຶ່ງນີ້ ສ່ຳອັນນັ້ນເນີນີ້. ສ່ວນຕົວນີ້ນີ້ມັນຊິເປັນອັນນັ້ນທຸກຄົນ ເປັນດົງຂັ້ນດານເນາະ ມີດົງ ມີດານ ມີດານ ມີດົງ ເປັນຂັ້ນ ເປັນຈຸດ ເປັນຈຸດເນາະ. ສ່ວນຫຼາຍເນີນີ້ກໍມັນຊິເທຊ່ວງນີ້ແຫຼະ ຊ່ວງດົງຊ່ວງດານນີ້ແຫຼະ ເຈົ້າລັດປັບໆ ໂລດເດ້ ເຄີຍມາເດ້ ລັດເນີ ໂອ້ ມັນໄປຊ່ວງປ່ອງນັ້ນປ່ອງນີ້ ເຂົາຮູ້ໝົດ. ສ່ວນດານໂຕນີ້ແຮ່ງຍາວທຸກຄົນ ປຸ້ນ ແຮ່ງກວ້າງແຮ່ງຍາວ ປຸ້ນ ນີ້ ເນີນີ້ມັນຊິໄປເປັນຈຸດເປັນຈຸດນີ້ ດານຕໍ່ດົງແນວນີ້ນະ ເນີເທວເທົ່າໃດ ເທວຂຶ້ນມາແຕ່ ມັນເປັນຫຼຸບຫ້ວຍເດ້ ເທວຂຶ້ນມາແຕ່ຫ້ວຍລົງມາພີ້ ລົງຫ້ວຍຟາກນີ້ນະທຸກຄົນເອີຍ. ຈັກໜ້ອຍຮອດຈຸດຊົມວິວທຸກຄົນ ແລ້ວກໍມີຖ້ຳ ຊົງຖ້ຳ ບິງຖ້ຳ ເພີ່ມນີ້ນະ ມາຊຸດໜ້າຊິເອົາມອງ ວ່າຕະໄຄນະ ລະດາ ຕາມຊື່ ຊິເອົາມັນມາຈັບບິງທຸກຄົນ ເອົາບິງ ບິງເຮົາກໍກິນຢູ່ໃດ໋ ກິນດີ ເຮົາບໍ່ໄດ້ເລືອກແນວກິນເນາະ ໝົກແຊບ ຜັກໝົກທຸກຄົນ ບິງແຊບຢູ່ໃດ໋ ບໍ່ເລີະນະ ເຮົານະ ວ່າແຕ່ຕີງເປັນກິນໄດ້ນະ ບໍ່ເລີະຈັກຢ່າງ ມີຫຍັງຫຳມາໂລດ ຂອງນີ້ ບໍ່ໄດ້ຄະລຳ ບໍ່ແມ່ນຄົນປ່ວຍ ຄົນປ່ວຍ. ຊ່ວງນີ້ກໍຊິມີດ່ານ ເອີ້ນວ່າ ພວກນ້ອຍແຫຼນະນີ້ ແຫຼດ່ານເນາະ ຕໍ່ດົງຕໍ່ແຫຼດ່ານນີ້ນະ ແຫຼ ເຂົາເຈົ້າເອີ້ນໄມ້ຕ່ຳນີ້ເອີ້ນວ່າແຫຼ ຄັນວ່າໄມ້ສູງເຂົາເອີ້ນດົງ ຄົນເອີຍ ເປັນດົງນ້ອຍແລ້ວບັດນີ້ໄດ໋ ສ່ວນຫຼາຍໆມັນກະໄປຕາມນີ້ແຫຼະ ຕາມທາງມາແລ້ວນີ້. ດົງລັດແຫຼ ລັດ ນັບຊື່ດົງເນາະ ໂອດໂຮຍ ໂອດໂຮຍແລ້ວຊິມີໄມ້ສູງເດີທຸກຄົນເດີ ຖ້າມັນລັດຊື່ດ່ານນັ້ນດ່ານນີ້ ມັນກໍລັດຕາມໂຕນີ້ແຫຼະ ມາຕາມໂຕນີ້ເດີທຸກຄົນເດີ ເນີໄດ໋ ໂອ້ຍເດີທຸກຄົນເດີ. ແຕ່ຍາມນີ້ເຮົາຊິຜັດຢູ່ໃສກໍໄດ້ ນ້ຳນີ້ເຮົາຕົ້ມກິນທຸກຄົນ ກໍເຫັນໂລດໄດ໋ ຫ້ອຍທຸກຄົນເອີຍ ນີ້ເຫັນບໍ່ ຫ້ອຍໝູນະ ນີ້ ນີ້ ຫ້ອຍນີ້ ນີ້ ສ່ວນຫ້ອຍລຸມັນແຮ່ງຫຼາຍນະ ທຸກຄົນ ຫຍຸ້ມຫຍຸ້ຍເຫັນນີ້ ນີ້ ນີ້ ແມ່ນບໍ່ ແມ່ນໝູແມ່ລູກອ່ອນ ແຕ່ລຸມັນໃຫຍ່ເຕີບເລີຍນີ້ ຫ້ອຍມານີ້ ສອງນີ້ແລ້ວນີ້ ຮອດສອງນີ້ແລ້ວໃຫຍ່ເຕີບນີ້ ແມ່ນໝົດຫ້ອຍໝູແລ້ວນີ້ ຈັກໂຕໂລໂຕລຸມັນນີ້ ມັນມາແຕ່ດົງນີ້ນີ້ ແຫຼນີ້ ຫ້ວຍເດ້ ມີຫ້ວຍນີ້ເດ້ ມັນຊິຂ້າມມາພີ້ນີ້ ລົງຫ້ວຍນີ້ບັດນີ້ ນີ້ກໍມີຫ້ວຍຕ່າງຫາກເດ້ ມັນກໍເຂົ້າດົງນີ້ແຫຼະທຸກຄົນ ແມ່ນໃດ ໜຶ່ງ ໂຕນີ້ມີ ນັ້ນນະທຸກຄົນ ມີວິວໃຫ້ຊົມໄດ໋ນີ້ໄດ໋ ເຮົາຊິພາໄປຊົມວິວເນາະທຸກຄົນເນາະ ຈັກໜ້ອຍຮອດ ຢູ່ພຸ້ນ ພຸ້ນທາງໃຕ້ພຸ້ນທຸກຄົນ ນເລີຍທຸກຄົນເອີຍ. ເບິ່ງ ເຮົາຊິພາລົງໄປຊົມອັນຖ້ຳນີ້ທຸກຄົນ ທຳມະຊາດ ນີ້ ແຖວນີ້ເຂົາເຈົ້າມານອນມາເພິ່ນນີ້ ມາກິນເຂົ້າ ມາຫາກິນຫາຢູ່ທຸກຄົນນີ້ ກິນເຂົ້າຢູ່ນີ້ນີ້. ໂອ້ ກາງເຕັນນອນໄດ້ເສີຍໄດ້ນີ້ ມາຫາກິນຫາຢູ່ທຸກຄົນ ເອົາເຕັນມານະ ຜູ້ແຮງເພງນີ້. ໂຊນທາງລຸ່ມນີ້ກໍມີເປັນຖ້ຳເດ້ທຸກຄົນເດ້ນີ້ ນີ້ຖ້ຳນີ້ ແຕ່ມັນບໍ່ເພງທຸກຄົນ ມັນເປັນເຈີຍເນາະ ຝົນຕົກມານີ້ມັນເປະ ມັນໄຫຼລົງມາແຕ່ພີ້ນີ້ທຸກຄົນ. ແຕ່ຝົນນີ້ບໍ່ຕົກໃສ່ດອກ ເຮົາເວົ້າຈົນກ້ອງທຸກຄົນ ນີ້ ທາງໃຕ້ມັນນີ້ ທາງລຸ່ມມັນນີ້ ນີ້ ເພງໆເລີຍທຸກຄົນເລີຍ. ຝົນຕົກນ້ຳໄຫຼຜ່ານີ້ນະ ມັນໄຫຼລົງມາແຕ່ເທິງໆພຸ້ນເນາະ ຄັນນ້ຳບໍ່ໄຫຼຜ່ານີ້ ໂອ້ ສະໂດກ. ເຮົາມານອນຢູ່ນີ້ ໂອ້ ເໝັນຂີ້ບິງຂີ້ເຈທຸກຄົນ ເໝັນຂີ້ບິງນີ້. ຖ້ຳນີ້ຂະໜາດຍາວກວ້າງ ແຕ່ວ່າມັນນ້ຳ ຕອນນີ້ກໍຕອນເຂົາເຈົ້າດັງໄຟນີ້ ເຂົາເຈົ້າຂຶ້ນມາພັກຢູ່ພີ້ ຍາມຝົນຕົກ ກາງເຕັນກາງອັນນັ້ນ ໂອ້ ເດີນລົງດານນີ້ ກວ້າງເລີຍທຸກຄົນ. ພຸ້ນກໍມີພູເຂົາເລາະອີກຕາມທາງເມືອ ພູເຂົາກັ້ນເລີຍ ນີ້ ນີ້ທຸກຄົນ ເບິ່ງດູຖ້ຳນີ້ ຖ້ຳບິງນີ້ ນີ້ ບິງນີ້ຫຼາຍຂະໜາດຢູ່ນີ້ນະ ເປັນ 200 200-300 ນີ້ ເບິ່ງດູຖ້ຳນີ້ທຸກຄົນນີ້. ນີ້ ເບິ່ງ ແຮງກວ້າງແຮງເລິກພຸ້ນ ມີນ້ຳເດ້ທຸກຄົນເອີຍ. ບິງມັນຢູ່ໃນພຸ້ນ ນ້ຳຄ່ຳຄືນນີ້ນະ ໂອ້ຍ ແຮງເຕັກນີ້ ຕື່ນ ຕື່ນ ມັນບິນນະ ທຸກຄົນ ພຸ້ນນະ ພຸ້ນ ພຸ້ນ ນ້ຳມັງນີ້ເລິກເລີຍ ຖ້ວມຫົວພຸ້ນເດ້ນີ້. ທາງຂ້າມເຂົາເຈົ້າອັນນີ້ ໃຕ້ຂົວນີ້ ໃຕ້ຂົວໄມ້ນີ້ ຂ້າມຟາກນັ້ນກໍແມ່ນດ່ານ ນີ້ ນ້ຳນີ້ໄຫຼລອດເລີຍ ຖ້ຳຫຼາຍທຸກຄົນນະ ນ້ຳໄຫຼອອກມາແຕ່ຖ້ຳມານີ້ ນີ້ ນີ້ ຕົງນີ້ນະທຸກຄົນ ເປັນໂບກເປັນນັ້ນນະ ລົງພຸ້ນ ໄຫຼລົງພຸ້ນລະ. ນີ້ເຮົາກຳລັງຍ່າງພາຊົມວິວທຸກຄົນ. ໂອ້ ທຳມະຊາດນີ້ກໍ ມັນກໍໜ້າເບິ່ງໜ້າຊົມເດ້ທຸກຄົນເອີຍ. ຢູ່ພູຢູ່ຜາຢູ່ດ່ານຢູ່ນັ້ນ ມັນກໍເປັນຈັ່ງຊີ້ ເບິ່ງດູສູງເດີທຸກຄົນ. ຫຍັບເຂົ້າມາໃກ້ກໍຫົກເປັນຫົກນີ້ນະທຸກຄົນ. ຈົງອາງສາງຫາພະຍັງຢູ່ນີ້ເຕັມຢູ່ນີ້ ເບິ່ງດູມັນຫົກນີ້. ງູເຫຼື້ອມ ງູຈົງອາງ ງູພະຍັງຢູ່ໃນນີ້ໝົດນີ້ ຢູ່ດຸມນີ້ບັກຫຼາຍໆ. ຄົນລົງໃກ້ກໍບໍ່ໄດ້ນີ້ນະ. ບັດນີ້ເຮົາຊິພາໄປຊົມວິວງ່ອຍໜ້າຜາເດີທຸກຄົນເອີຍ. ງ່ອຍໜ້າຜາເບິ່ງຄັກໆ. ນີ້ມັນບໍ່ເຫັນຄັກປານໃດເນາະ ມັນຍັງບັງຢູ່ຕອນນັ້ນ. ນີ້ ງູຫຍັງນີ້ຢູ່ນີ້ໝົດ ພວກເໝັນມັນໄປຫຍັງທຸກຄົນ. ອັນນີ້ກໍໂກນເລິກເທົ່າໃດ ມັນເປັນນັ້ນໜ້າຜາພຸ້ນ ຂອງເລິກມັນເທົ່າໃດພຸ້ນ 10 ແມັດ 20 ແມັດພຸ້ນທຸກຄົນ. ຫົກມາຫົກນີ້ ຈົງອາງສາງຫາຢູ່ນີ້ໝົດນີ້ ນີ້. ອັນນີ້ຄື ນີ້ໜ້າຜານີ້ບັກສູງໆທຸກຄົນ ນີ້ ເນີຢູ່ນີ້ ຢູ່ໂກນນີ້ນີ້ ນີ້ຈຸດຊົມວິວເດີທຸກຄົນເອີຍ ນີ້ໄດ໋ ວ້າເຕີ ເຫັນບໍ່ທຸກຄົນ ວິວສວຍໆງາມໆ ນີ້ ບໍ່ໄດ້ມາກະເຫັນນຳພວກມາແຫຼະທຸກຄົນເອີຍ. ນີ້ ຫຼັງຈາກພາຊົມວິວແລ້ວກະ ເຮົາກະຊິໄດ້ພາກັນກັບເນາະທຸກຄົນເນາະ. ຕອນນີ້ເຮົາກະກຳລັງເດີນທາງກັບທຸກຄົນ ພາຫຼານບັກກວ້າງໆນີ້ ລັດຊື້ເລີຍ ໄປໃສ່ທາງໝົດເລີຍ. ປາຫຼາຍໆທຸກຄົນ ປາກິ້ວເຂົ້າຫຼາຍໆ ມອງ ເຮົາຊື້ດົງໄວ້ໝົດທຸກຄົນເລີຍ ໝົດດ່ານມານີ້ ມີແຕ່ດົງ. ອັນນີ້ເປັນແຫຼ່ປ່າໜໍ່ໄມ້ໄຫຼທຸກຄົນ ຍາມມັນອ່ອນໜໍ່ໄມ້ໄຫຼ ໂອ້ຍ ຊ່ຳຊິກິນຢູ່ນີ້ນະ. ເຂົ້າຮອດດົງແລ້ວ ຮູ້ສຶກວ່າເຢັນຈ່ອຍໆທຸກຄົນເລີຍ. ທຸກຄົນ ສຳລັບຄລິບວິດີໂອນີ້ກໍຈົບພຽງເທົ່ານີ້ທຸກຄົນເດີ. ຂໍໃຫ້ທຸກຄົນເນາະ ຜູ້ຕິດຕາມ ແລ້ວກະຜູ້ຮັບຊົມ ຜູ້ໃຫ້ກຳລັງແຮງໃຈ ໃຫ້ຢູ່ດີມີແຮງເນາະ ຜູ້ທຸກຄົນ ໃຫ້ມີເງິນໃຊ້ຫຼາຍໆ ຢູ່ດີມີແຮງ ແລ້ວກະລ່ຳລວຍ ລ່ຳລວຍເດີ ເງິນໄຫຼມາ ເງິນມາໄຫຼນອງທອງໄຫຼມາທຸກຄົນນະ. ຂອບໃຈ ຂອບໃຈ.